ນ້ຳ. ສະບາຍດີ, ມື້ນີ້ມາພົບກັບແອດມິນກະຕ່າຍ ແລະ ນີ້ຄືຊ່ອງໂດຍຣີວິວ. ມື້ນີ້ເຮົາຈະມາຣີວິວນ້ຳດື່ມຝາສີເຫຼືອງ ຕຸກສີຟ້າ. ຈະແມ່ນຈື່ຍາກ. ເຫັນມັນຮິດກັນຫຼາຍໃນໂຊຊຽວ, ຮິດຈົນໂລກແຕກ, ຈະແມ່ນອີ່ຫຍັງກະດະກະດໍ, ກໍເລີຍວ່າຊິມາຣີວິວເບິ່ງ. ມາ ມາ ເຂົ້າມາ. ເຂົ້າມາຈ້າ ສີຊຶກ ເຊີນຈ້າ. ເຮົາມີຜູ້ທີ່ຊິມາສ່ຽງຕາຍ ຜູ້ທີ່ຊິມາທົດສອບ. ໂອເຄ ສະຫວັດດີ. ອັນນີ້ແມ່ນແອດສີສຸກ ວ້າວ ຮູ້ດີ. ມາ ເຄື່ອງເຮົາມາ ເຄື່ອງຂອງຣີວິວ. ອຸ້ຍ ຕາຍ ມາ ວ້າວ ວ້າວ. ອັນນີ້ກໍຄືຂອງທີ່ເຮົາຈະມາຣີວິວ. ເຈົ້າເຄີຍເຫັນນ້ຳດື່ມອັນນີ້ບໍ່? ບໍ່ເຄີຍເຫັນຈັກເທື່ອ. ບໍ່ເຄີຍຊ້ຳບໍ? ເອົ້າ ເຂົາເຈົ້າຮິດກັນເອົາແທ້ເອົາວ່າ ເຂົາເຈົ້າຖືກັນຈັ່ງຊີ້ແຫຼະ ໄປໃສກະ ໄປຫ້ອງການ ໄປອີ່ຫຍັງກໍຖືກັນຈັ່ງຊີ້ແຫຼະ. ເຢ້ໆໆ ຫາຫຍັງ? ນ້ຳ. ນ້ຳເບິດຫວາ? ນ້ຳເບິດ ນ້ຳເບິດ. ນ້ຳຈະເບິດແລ້ວຫວານີ້? ເບິດແລ້ວ. ໂອ້ ເອົາ ໃຫ້ໂລດຕຸກໜຶ່ງ. ນ້ຳຫຍັງເກາະ? ນ້ຳຫຍັງ? ບໍ່ຮູ້ ກິນກ່ອນ. ເຈົ້າອ່ານເບິ່ງ. ກິນກ່ອນ ກິນກ່ອນ. ບໍ່ເປັນຫຍັງ ໃຫ້ຊີມ ເພາະວ່າອັນນີ້ຍັງເຫຼືອສອງຕຸກໄວ້ຣີວິວ. ແຊບໃດ໋. ອັນນີ້ເອີ້ນວ່າຫຍັງເກາະ? ນ້ຳຢ້ານຫີ. ຫາ ເຮີ້ຍ ເຮີ້ຍ ມານີ້ ເປັນຫຍັງ? ເປັນຫຍັງເດນີ້? ນ້ຳດື່ມ ນ້ຳດື່ມຢ້ານ. ບໍ່ ຂ້ອຍອ່ານຕາມນີ້ ຢ້ານຫີ. ມັນຫອມເລີຍ. ຫື? ມັນຫອມ ມັນຫອມ. ເຈົ້າກິນແລ້ວຢ້ານບໍ່? ກິນແລ້ວຢ້ານ ລອງໄປຫາເມຍເດີ. ປົກກະຕິເຈົ້າຢ້ານຫຼືບໍ່ຢ້ານ? ບໍ່ກ່ຽວແລ້ວ ບໍ່ກ່ຽວແລ້ວ. ໂອເຄ ໄປ ໄປ ໄປ. ຂອບໃຈເດີ. ເອົາໃຫ້ເລີຍ ເອົາໃຫ້ເລີຍ. ມາບໍ່ເຮັດວຽກຫວາ? ໄດ້ລະ ໄດ້ລະ. ອັນນີ້ຊື່ແທ້ໆແມ່ນນ້ຳດື່ມຢັນຮີວິຕາມິນວໍເຕີ. ຢັນຮີ. ເຈົ້າລອງຊີມເບິ່ງແມ ມັນແຊບໃດ໋. ອັນນີ້ທົດລອງເລີຍຫວາ? ແມ່ນ ທົດລອງເລີຍ. ແລ້ວນີ້ແມ່ນຫຍັງຊັ້ນ? ອັນນີ້ແມ່ນນ້ຳດື່ມທຳມະດາທີ່ເຮົາກິນທົ່ວໄປນັ້ນແຫຼະ. ເຮົາຈະມາປຽບທຽບກັນໜ້ອຍໜຶ່ງ. ໃຫ້ກິນຈັ່ງໃດນີ້? ເອົາ ຈະເອົາໄຂ ກິນຕົວນີ້ກ່ອນຫວາ? ໄຂແລ້ວກໍກິນ ແມ່ນ. ໂອເຄ ຕອນນີ້ໄຂມາແລ້ວ ດື່ມໄດ້ຫວາ? ດື່ມເລີຍ. ບໍ່ມີພິດມີໄພ ຊີມໂລດ. ຫອມດີຢູ່ ດຽວລອງກ່ອນ. ຫອມແມ່ນບໍ່? ລົດຊາດແບບມັນໆ. ມັນຄືນ້ຳຕົ້ມ. ມັນຄືນ້ຳຕົ້ມ ແລ້ວກະເຄີຍກິນບໍ່ນ້ຳໃບເຕີຍ? ແຕ່ວ່າບໍ່ຄື ບໍ່ອອກແຮງແບບໃບເຕີຍ ມັນແບບນ້ຳຕົ້ມ ແບບມີອີ່ຫຍັງຈັກຢ່າງໃນນີ້ນະ. ເພາະວ່ານ້ຳດື່ມຕົວນີ້ນະ ມັນມີສ່ວນປະສົມຂອງເກັກຮວຍ. ໂຕມີສ່ວນປະສົມຂອງເກັກຮວຍນີ້ ມັນຊ່ວຍໃຫ້ເຮົາດັບກະຫາຍ ແບບກະຫາຍນ້ຳຊີ້ນະ. ແລ້ວກະເພີ່ມຄວາມສົດຊື່ນຫຍັງໃຫ້ຮ່າງກາຍເຮົາ. ແລະ ນອກຈາກນັ້ນມັນກະຍັງມີວິຕາມິນ B1 B3 B6 ມີໄບໂອຕິນ ແລ້ວກະມີກົດຟໍລິກ ເຂົາເຈົ້າເອີ້ນວ່າຟໍລິກອາຊິດ. ມັນຈະເພີ່ມການໄຫຼວຽນຂອງເລືອດ, ຊ່ວຍບຳລຸງຜິວ ແລ້ວກະເຮັດໃຫ້ອາການປວດອີ່ຫຍັງຕ່າງໆຫັ້ນນະ ມັນຫາຍດີ. ແຕ່ວ່າໂຕນີ້ນີ້ມັນຈະເປັນນ້ຳດື່ມ ເຂົາເຈົ້າເອີ້ນວ່ານ້ຳດ່າງ. ນ້ຳດ່າງ ມັນຈະບໍ່ຄືນ້ຳດື່ມທົ່ວໄປ. ເອົາ ແລະ ອັນນີ້ກໍຄືນ້ຳດື່ມທົ່ວໄປທີ່ວ່າເຮົາກັ່ນຕອງຜ່ານລະບົບ reverse osmosis. What? ເຂົາເຈົ້າຈະກັ່ນ ດຽວຂ້ອຍອະທິບາຍກ່ອນ. ມັນຈະກັ່ນແບບເອົາວິຕາມິນອີ່ຫຍັງອອກໄປຫຼາຍເຕີບ. ມັນກໍຍັງມີຢູ່ຈຳພວກແຄວຊຽມບໍ ແມັກນີຊຽມບໍ ຈັ່ງຊີ້ນະ. ແມັກນີຊຽມແອນລອຍ. ແມ່ນ ມັນກໍຍັງມີແຮ່ທາດທີ່ວ່າຫຼົງເຫຼືອຢູ່ໜ້ອຍໜຶ່ງ ແຕ່ມັນກໍກິນໄດ້ເນາະ. ລອງກິນເບິ່ງ ແຕກຕ່າງ. ເອົາ ເຈົ້າຫຍ້ຳຫວາ? ເຈົ້າຫຍ້ຳນ້ຳຫວາ? ແຂ້ວລົງຫັ້ນເບິດ. ເປັນຈັ່ງໃດ? ບໍ່ໄດ້. ລົດຊາດມັນກະບໍ່ໄດ້ Amazing ຫຼືວ່າອີ່ຫຍັງດອກ ມັນກະຄ້າຍໆກັບນ້ຳດື່ມທົ່ວໄປນີ້ແຫຼະ. ແລ້ວນ້ຳໂຕນີ້ເດ ເຈົ້າຄິດວ່າລົດຊາດ? ຄັນໃຫ້ກິນ ຄັນໃຫ້ເລືອກສອງອັນນະ ໂຕນີ້ມັນຊິຫອມກວ່າ ແລ້ວກະລົດຊາດມັນຄື ມັນມີອີ່ຫຍັງຫັ້ນແຫຼະ ມັນຄືນ້ຳຕົ້ມຈັ່ງໜຶ່ງບໍ່ ມີໃບເຕີຍໜ້ອຍໜຶ່ງບໍ່ ຈັ່ງຊີ້ ແຕ່ວ່າມັນໃບເຕີຍອີ່ຫຍັງເກາະ ເກັກຮວຍ ແບບເກັກຮວຍ. ແມ່ນ ມັນບໍ່ໄດ້ອອກແບບລົດຊາດຈັດໆແບບນັ້ນ ແຕ່ວ່າມັນປະສົມຢູ່ໃນນີ້. ຄັນໃຫ້ເລືອກກິນກໍຊິເລືອກໂຕນີ້ແຫຼະ. ແຕ່ວ່ານ້ຳດື່ມໂຕນີ້ທີ່ເວົ້າເນາະ ມັນມີສ່ວນປະສົມຂອງວິຕາມິນ ມັນກໍບໍ່ໄດ້ມີແບບວ່າຫຼວງຫຼາຍເປີເຊັນຊີ້ນະ ມັນບໍ່ໄດ້ມີຫຼາຍເປີເຊັນທີ່ເຂົາເຈົ້າປະສົມໃນນີ້. ແຕ່ສຳລັບກະຕ່າຍເອງຄິດວ່ານ້ຳດື່ມວິຕາມິນເນາະ ມັນກໍເປັນທາງເລືອກໜຶ່ງທີ່ວ່າ ເຮົາຢາກເພີ່ມວິຕາມິນໃຫ້ຮ່າງກາຍ ແຕ່ຖ້າວ່າຢາກເພີ່ມແບບຫຼາຍກວ່ານີ້ຫັ້ນນະ ເຮົາຊື້ແບບອາຫານເສີມວິຕາມິນເປັນເມັດຫັ້ນນະ ມາກິນ ມັນຈະດີກວ່າ. ມັນຈະມີວິຕາມິນບໍ່ 0.000000. ມຶງມີໄວ້ເຮັດຫຍັງຫວາ 0.0000 ລ້ານໂຕບໍ່ຈັກນີ້ນະ. ແຕ່ວ່າມັນກະໂອເຄນະ ຄັນຊິໃຫ້ເລືອກສອງອັນກະເລືອກກິນໂຕນີ້ດີກວ່າ. ມັນກະດີໄຊແບບແປກຕາດີ ແລ້ວກະລົດຊາດມັນກະບໍ່ຄືນ້ຳທົ່ວໄປ. ກິນແລ້ວຄືຊິແບບເປັນຕາກິນກວ່າ. ແຕ່ລາຄາຄ່ອນຂ້າງອັນນັ້ນແດ່ໜ້ອຍໜຶ່ງ ຕຸກນ້ອຍໆ. ໃບ້ໄດ້ບໍ່ວ່າປະມານ ປະມານ 6000 ຂວດໜຶ່ງ ອັບ ຂວດໜຶ່ງ. ແມ່ນ ຂວດໜຶ່ງ. ແຕ່ສຳລັບອັນນີ້ລາຄາຕ່ຳ ປະມານຫ້າເນາະ ປະມານ 5000. ປ່ຽນໃຈລະ ເອົາໂຕນີ້ດີກວ່າ ແຮ່ງຖືກຊ່ວງນີ້ ຫຼືບາງທີກໍຈະເອົາໂຕນີ້ ຈົບໃນໜຶ່ງດຽວ. ປ້າ ແບຣນຫຍັງ? ແບຣນສີສຸກ ສີສຸກ ພິງໆຂະໜາດ. ສຳລັບໃຜທີ່ວ່າຢາກລອງຊີມນ້ຳດື່ມອັນນີ້ ກໍໄປຫາຊອກຫາຊື້ກັນໄດ້ຢູ່ທີ່ມິນິມາດ ມິນິບິກຊີກໍມີ. ຢ່າລືມວ່ານ້ຳດື່ມທົ່ວໄປນີ້ນະ ມັນກະມີສ່ວນສຳຄັນ. ຮ່າງກາຍເຮົາມີນ້ຳຢູ່ປະມານ 70-80 ເປີເຊັນ ແລ້ວແຕ່ໃຜຊິເລືອກດື່ມເນາະ. ກໍຢ່າລືມຫັນມາດື່ມນ້ຳຫຼາຍໆ ຈະເປັນຍີ່ຫໍ້ໃດກໍໄດ້ ເພື່ອໃຫ້ຮ່າງກາຍເຮົາສົມບູນ. ອໍ ລືມບອກ ນ້ຳດື່ມອັນນີ້ບໍ່ແມ່ນສະປອນເຊີຂອງເຮົາເນາະ ພຽງແຕ່ວ່າທີມງານເຮົາຢາກມາຣີວິວສູ່ກັນຟັງເນາະ. ແລ້ວເຮົາຊິຈົບຄລິບພຽງເທົ່ານີ້ແຫຼະ ອາທິດໜ້າພົບກັບແອດມິນສີສຸກ. ສຳລັບມື້ນີ້ກໍຕ້ອງຂໍຕົວລາໄປກ່ອນ. ຢ່າລືມກົດໄລ ກົດແຊ ກົດ Subscribe ພວກເຮົາແດ່ເດີ ເພື່ອເປັນກຳລັງໃຈໃຫ້ພວກເຮົາເຮັດຄລິບຕໍ່ໄປເນາະ. ໂອເຄ ລາໄປກ່ອນ ບາຍບາຍ. ຂອບໃຈ ບາຍບາຍ. ຊີມເບິ່ງກ່ອນ.